ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ. ມື້ນີ້ມາກູ້ຖ່ານພີ່ນ້ອງ ຖືວ່າໄໝ້ເບິດແລ້ວພີ່ນ້ອງ. ນີ້ກອງໃຫຍ່ອະຍະນີ້ ກຳລັງຂວດອອກແກບມັນພີ່ນ້ອງ. ຖືວ່າໃຊ້ເວລາດົນເຕີບແລ້ວພີ່ນ້ອງ ການທີ່ຈູດໄມ້ເຮັດຖ່ານພີ່ນ້ອງ ເກືອບອາທິດກວ່າແລ້ວລະເນາະ ເກືອບ 9 ວັນເນາະ 10 ວັນນີ້ແຫຼະ 9 ມື້ 10 ມື້ນີ້ແຫຼະ ປະມານນີ້ແຫຼະ. ມື້ນີ້ກຳລັງກູ້ພີ່ນ້ອງ ວ່າລຸ້ນເບິ່ງນຳກັນພີ່ນ້ອງ ວ່າຊິໄດ້ຈັກສອບເນາະ ກອງໃຫຍ່ປານນີ້ເນາະ. ນີ້ພີ່ນ້ອງ ໄດ້ອັນນ່າ ຫຼາຍເຕີບຢູ່ພີ່ນ້ອງ ໄດ້ 10 ປາຍກວ່າສອບພີ່ນ້ອງ ໄດ້ 10 ປາຍກວ່າສອບ. ມັນຍັງໄໝ້ບໍ່ທັນເບິດເດ້ພີ່ນ້ອງ ເຮົາລຽນບໍ່ສະໝ່ຳສະເໝີພີ່ນ້ອງ ໄໝ້ເຄິ່ງໜຶ່ງ ກໍໄດ້ຫຼາຍເຕີບຢູ່ພີ່ນ້ອງ ສອງສາມກອງພີ່ນ້ອງ. ນີ້ ມັນໄໝ້ບໍ່ເບິດພີ່ນ້ອງ ເຮົາກະກູ້ໄດ້ປະມານ 50 ແລ້ວ ແຕ່ນີ້ໄດ້ຢູ່ 50 ສອບພີ່ນ້ອງ. ຢູ່ອັນເຮືອນແດ່ ຢູ່ເຮືອນແດ່ກະ 30 ປາຍແລ້ວພີ່ນ້ອງ ອັນນີ້ 10 ປາຍ ຢູ່ນີ້ 10 ປາຍສອບພີ່ນ້ອງ ຢູ່ເຮືອນຫັ້ນ 30 ປາຍສອບ ໄດ້ 50 ປາຍ. ຖືວ່າພໍສົມຄວນແລ້ວພີ່ນ້ອງ ການເຮັດຖ່ານ. ໂອເຄພີ່ນ້ອງ ຄລິບກໍຈະປະມານນີ້ດອກເນາະພີ່ນ້ອງເນາະ ສັ້ນໆເນາະ. ຝາກຕິດຕາມຕອນຕໍ່ໄປພີ່ນ້ອງ ບາຍບາຍ.